ນັ້ນ ມື້ນີ້ບໍ່ຕ້ອງການພິທີເລີຍ ມຸ່ງຕົງເຂົ້າສູ່ສາສະນະທຳ. ແຕ່ພິທີ ເບິ່ງສັງເກດບໍ່ ເວລາເຮົາຊິເຮັດຫຍັງກໍຫາພິທີ ແລະ ຫາເລີກຫານາທີເດ້. ຊິປຸກເຮືອນກໍຍັງຍາກແລ້ວບາດ ເຮືອນເຈົ້າຂອງຊິປຸກກໍຍັງຍາກຮອດພະພຸ້ນບາດ. ຍາກແນວໃດ? ໄປຫາພິທີແຫຼະ ໄປຫາໝໍ ຫາໝໍແຫຼະ ຊິຫາມື້ງາມຍາມດີເພິ່ນຫັ້ນນະ. ຊິປຸກເຮືອນ ໂອ້ ມື້ໃດດີເພິ່ນວ່າ. ແຖວບ້ານອາດຕະມາບໍ່ດອກ ແຖວນີ້ກໍເປັນຄືກັນຢູ່ບໍ? ມີອີນາຍອັນໜຶ່ງຫາ ລາວຄູນຂີ້ດິນໄວ້ໃໝ່ໆ ໝໍເພິ່ນວ່າໃຫ້ປຸກ ໃຫ້ປຸກໂລດ ເພາະວ່າປີໜ້າມັນຊິເປັນປີມະໂລງ ລາວວ່າມັນຊິປຸກບໍ່ໄດ້ ເພິ່ນວ່າຊະໄດ໋ບາດນີ້. ໂອ້ຍ ລາວກໍຝືນໃຈ ເພາະວ່າມັນຄູນຂີ້ດິນໃໝ່ໆ ມັນຊິຊຸດ ມັນຊິແຕກຫັ້ນນະ. ແຕ່ໝໍໃຫ້ປຸກໂລດໄດ໋ ມັນເປັນມື້ດີຍາມດີໄດ໋ປີນີ້ ຄັນປີໜ້າແລ້ວປຸກບໍ່ໄດ້ ມັນປີມະໂລງ. ລາວເລີຍມາຫາອາດຕະມາ ອາດຕະມາກໍເລີຍສະພິທີລາວຊະ ມື້ງາມຍາມດີລາວ ປຸກເຮືອນມື້ໃດດີລາວວ່າ. ອາດຕະມາກໍເລີຍວ່າ ຖາມເງິນໃນຖົງເຈົ້າຫັ້ນມີແລ້ວບໍ? ກໍເລີຍວ່າ ມີຫັ້ນແຫຼະ ລາວ ໄມ້ຄົບເບິດຫັ້ນແຫຼະ ເອົາກໍປຸກໂລດແຫຼະ ດີແລ້ວແຫຼະ ອາດຕະມາວ່າ. ພິທີໃນທີ່ນີ້ໝາຍເຖິງຫາຄວາມພ້ອມ ຖ້າພ້ອມມື້ໃດລະດີໂລດ. ຊິໄປຖາມເຮັດຫຍັງອັນໝໍ? ຖາມໝໍກໍບໍ່ແມ່ນຜູ້ອື່ນຜູ້ໄກດອກ ເຖົ້າທິດເຖົ້າຈານຊຸມໝູ່ນັ້ນແຫຼະ. ທິດກໍທິດແຮງຮ້ານ ຈານແຮງຮ້າຍ ຊຽງນ້ອຍສັກກະເບືອ ຮຽນກໍຮຽນເລັກນ້ອຍ ພໍຮູ້ແຕ່ຫຼ່ຽມລວງ ສິກອອກໄປຕົວເຂົາຕື່ມບາດນີ້ ບໍ່ໄດ້ເຂົ້າໃຈເລື່ອງລາວອີ່ຫຍັງໃດນະ. ຫາມື້ຄືຫາຄວາມພ້ອມ ຖ້າພ້ອມລະດີໂລດ ຖ້າມັນບໍ່ພ້ອມລະມື້ໃດກໍບໍ່ໄດ້ດີ ເຂົ້າໃຈບໍ່? ເພິ່ນວ່າປີມະໂລງບໍ່ດີເດ້ ເພິ່ນວ່າ ຄະລຳ ເພິ່ນວ່າ. ອ້າວ ປີມະໂລງມັນບໍ່ດີ ຖາມຄືນແດ່ວ່າປີມະໂລງມີຄົນເກີດຢູ່ບໍ່? ເກີດທຸກປີ ແມ່ນແຕ່ວ່າ ໃຫ້ຫົວມັນເກີດຫຍັງ? ຄັນວ່າມັນບໍ່ດີ ມັນຊິເກີດມາບໍ່ດີ ແມ່ນແຕ່ວ່າ ຄັນວ່າມັນບໍ່ດີ ປີມະໂລງຫ້າມແຕ່ງງານ ຫ້າມນອນນຳກັນ ມັນຊິເກີດລູກ ມັນຊິເກີດມາບໍ່ດີຫັ້ນນະ. ເຈົ້າຊິມາເອົາຫຍັງປາຍເຫດມັນພີ້? ຕ້ອງແກ້ໄຂແຕ່ຕົ້ນເຫດ ແມ່ນແຕ່ວ່າ ປີມະໂລງກໍຍັງເອົາກັນກຸບຢູ່ ແມ່ນແຕ່ວ່າ ເອົາມັນເຮັດຫຍັງ? ແລະບາດນີ້ວັນຈັນ ຄານ ພຸດ ພະຫັດ ສຸກ ເສົາ ທິດ ວັນໃດບໍ່ດີ? ວັນໃດບໍ່ດີ? ຫ້າມມັນເກີດວັນທິດບໍ່ດີ ຫຍິບໃຫ້ມັນໄປເກີດວັນຈັນພຸ້ນກໍໄດ້ຕົວະ ແມ່ນແຕ່ວ່າ ວັນຄານບໍ່ດີ ບໍ່ໃຫ້ມັນເກີດ ຜ່າຕັດອອກກ່ອນກໍໄດ້ຊຸມື້ນີ້ນະ. ແຕ່ຄືເກີດທຸກມື້ຊະ ສະແດງວ່າພວກເຮົາເຂົ້າໃຈຜິດກັນແລ້ວ. ມັນບໍ່ໄດ້ດີນຳມື້ ຈຳໄວ້ເດີ ພວກທິດພວກຈານ ພວກໝໍທັງຫຼາຍຫັ້ນນະ ຂ້ອຍຊິເທດໃຫ້ມັນຫຼຸຍເບິດມື້ນີ້ ໃຫ້ມັນກະຈ່າງເລີຍ ໃຫ້ມັນແຈ້ງນີ້ນະ. ມັນບໍ່ໄດ້ດີນຳມື້ ມັນດີນຳການກະທຳ ດີນຳຄວາມພ້ອມ ເຂົ້າໃຈບໍ່? ຄັນຊິປຸກເຮືອນ ຖາມເງິນໃນຖົງຫັ້ນຊະກ່ອນ ມີແລ້ວບໍ່? ມີແລ້ວປຸກໂລດ ດີແລ. ອັນນີ້ພຸ້ນ ປີມະໂລງບໍ່ດີ ປີມະເມຍ ມະແມ່ເພິ່ນປຸກ ມື້ດີເພິ່ນເອົາພັດປຸກເຮືອນເສົາດຽວ ມັນຊິດີຈັ່ງໃດ? ເຮືອນເສົາດຽວມັນຊິຢູ່ໄດ້ຊະບໍ? ເງິນບໍ່ມີເດ້ ໄປຫາກູ້ເງິນ ເງິນກູ້ກໍເປັນເງິນກູ້ ບາດຊິບຫາຍ ເປັນໜີ້ເຂົາ ມັນດີຊະບໍເປັນໜີ້ຫະ? ເຮືອນເສົາດຽວແລ້ວຍັງບໍ່ພໍໃດ ຄັນເອົາໄຊໄປມັດໂອນໂຕນໃສ່ເຮືອນ ຂ້າຜີບ້າຊະບໍ ຊິຂຶ້ນໄປຖືກໄຊເຈົ້າຢູ່ເສົາເຮືອນພຸ້ນ ໄຊເຂົາໄປໃສ່ຢູ່ນ້ຳ ຊຸມື້ແຮງປຶກເຂົາໄປເອົາໄປໃສ່ຮອດຢູ່ໜ້າລົດ ຂ້າຜີບ້າຊະບໍ ຊິໄປຖືກໄຊຢູ່ໜ້າລົດພຸ້ນ. ນັ້ນແຫຼະ ພວກເຮົາເຂົ້າໃຈຜິດເລີຍ ເຮັດຫຍັງກໍເຮັດເອົາຕັ້ງແຕ່ຊື່ມັນ ຊື່ມັນຫຍັງ? ຊື່ມັນໂຊກໄຊ ເພິ່ນວ່າ. ເຈົ້າບໍ່ຕ້ອງຊື້ໄຊມາໃຫ້ເສຍເງິນ ຄັນຢາກໄດ້ຊື່ມັນຂຽນເອົາໂລດ ແມ່ນແຕ່ວ່າ ຊິບໍ່ງ່າຍກວ່າໄປຫາຊື້ໄຊບໍ? ເຮືອນຮ້າງໆກໍເຮືອນເສດຖີ ລົດຮ້າງໆກໍລົດເສດຖີ ຫົວຫຍອງໆກໍເມຍເສດຖີ ມັນບໍ່ງ່າຍກວ່າບໍ ຄັນຊິເອົາແຕ່ຊື່ມັນ? ນັ້ນແຫຼະ ພວກເຮົາເຂົ້າໃຈຜິດກັນເບິດເລີຍ ເຮັດພິທີລີຕອງ ໂອ້ຍ ເສຍເງິນເສຍຄຳບໍ່ແມ່ນໜ້ອຍເລີຍບາດນີ້ ໄປແຕ່ງແກ້ບູຊາ ເສຍເຄາະຮັບໂຊກ ມີແຕ່ເຄາະເຂົ້າຫົວຕື່ມເສຍເງິນຫັ້ນຕິ ເຂົ້າໃຈບໍ່? ເພາະສະນັ້ນມື້ດີກໍຄືມື້ທີ່ເຮົາພ້ອມ. ຊຸມື້ນີ້ບໍ່ມີພ້ອມເລີຍ ມີແຕ່ເຄາະເຂົ້າຫົວເບິດ ເຄາະເຂົ້າຮອດຄິ້ວ ເຄາະເຂົ້າຮອດແຂ້ວ ເຄາະເຂົ້າຮອດຫູດັງ ດ່າວຮອດຄິ້ວພຸ້ນ ຄົນຊຸມື້ນີ້ນະ ດ່າວຮອດແຂ້ວ ແມ່ນແຕ່ວ່າ ດ່າວເບິດໄດ໋ຊຸມື້ນີ້. ແຕ່ກ່ອນຊິຖາມກັນວ່າຊື້ເທົ່າໃດ ຊຸມື້ນີ້ຖາມກັນວ່າດ່າວເທົ່າໃດ ເພິ່ນວ່າເດ້ ແມ່ນບໍ່ແມ່ອອກ? ສັກຄິ້ວ ເບິດເງິນເປັນໝື່ນ ສັກແລ້ວພັດມັນດີດຂຶ້ນຊີ້ຂຶ້ນວ່າແມ່ນໜັງກິນ ໄປແປງຄິ້ວຄືນອີກບາດນີ້ ຂີ້ລ້າຍໄປແຮງຕື່ມຕົດເໝັນບາດນີ້. ນັ້ນແຫຼະ ເຄາະເຂົ້າຫົວ ເຄາະເຂົ້າຮອດຄິ້ວ ເຄາະເຂົ້າຮອດຫູດັງ ເຄາະເຂົ້າຮອດແຂ້ວ ຖອນແຂ້ວດີໆຖິ້ມ ໄປນັ່ງອົມຈຸລູຢູ່ ກິນຫຍັງກໍບໍ່ໄດ້ບາດນີ້. ອັນເບິດເປັນເທົ່າໃດໝື່ນເດ້ ເພິ່ນດ່າວແຂ້ວເພິ່ນນະ. ໂອ້ຍ ອາດຕະມາລະເສຍດາຍ ແຕ່ມັນແມງກໍຍັງເສຍດາຍມັນຢູ່. ເພິ່ນເພິ່ນວ່າໄປຫຼົກຖິ້ມແຂ້ວດີໆ ຢາກງາມ ຫູດັງແມບໆ ກໍຢາກງາມ ໄປເສີມເອົາຫຍັງຍັດໃສ່ ບາດນີ້ມັນກໍເຈັບ ຕີງກໍບໍ່ໄດ້ ຊົ່ວໜ້າກໍບໍ່ໄດ້ ເຮັດແນວນີ້ ເອົາສຳລີໃສ່ ເຄາະເຂົາ ອັນນັ້ນນະ.